ເສືອໂຫຊິງໄຂ່ ມາຈອງເດີ ເສືອໂຫຊິງໄຂ່ເດ້ ມາອັນ ຄືມາແຫ້ງ ມາລິນໄມ້ ປາ ເບິ່ງເດີກ່ອນນີ້ ແຊບແທ້ໆ ປົນກັນນ້ຳອາຍຢູ່ນີ້ ຄັ້ງແລກໃນຊີວິດ ນ້ອງ ມາເດີ ຄັ້ງແລກໃນຊີວິດ ຄືໄຂ່ປາເພເດ້. ເຫັນຄັ້ງແລກນະ ຄິດວ່າໄຂ່ປາ ມານີ້ນ້ອຍ ຊ່ຳ ມີຊ່ຳຫົວນິ້ວມື ເພາະວ່າໄດ້ຫຼາຍຢູ່ແທ້ນີ້. ແມ່ນ ສະບາຍດີ ສະບາຍດີ FC ໄທລາວເບິດທຸກຄົນທຸກທ່ານເດີ ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເນາະ. ມື້ນີ້ກໍຊິພາ FC ມາເຮັດລາບໝາກຈອງ ມາເບິ່ງ ກັບສາວຈອມ ມາເບິ່ງແລ້ວກໍມາເຮັດ. ສາວຜູ້ໄທເຮັດບໍ່ເປັນດອກ ມາເບິ່ງແມ່ເຖົ້າເພິ່ນເຮັດ ມາເຮັດກັບສາວຈອມນີ້ ມາເບິ່ງກັບສາວຈອມນີ້ເນາະ ສາວຈອມ ສາວສວຍ ສາວໂສດ ໜ້າດຳ ໜ້າບໍ່ໄດ້ດຳນະ ໜ້າຂາວສວຍ. ຊອຍໝາກລິນໄມ້ ຢ່າເຮັດເພີນີ້ນະແມ່ກຸ້ງ ລາບໝາກຈອງ. ເສືອລາບໝາກຈອງບໍ່? ລາບໝາກຈອງນີ້ ນີ້ໝາກເຂື ໝາກເຂື ໝາກເຂືຄືນແນ່. ລາບໝາກຈອງນະ ເສືອໝາກລິນໄມ້ນຳບໍ່? ເສືອໝາກໂຖ່ນຳ ເສືອໝາກໂຖ່ ເສືອຕົ້ມ ເສືອປາ ຕົ້ມປານຳເນາະ ປາຄໍ່ບໍ່? ຕົ້ມປາຄໍ່ ປາດຸກ ເສືອຫອຍ ຄັນກິນຫອຍໄດ້ ອັນນີ້ເຈົ້າຄະລຳເນາະ. ໃສ່ຫົວຫອຍຂົມ ຫອຍຈູບ. ໄປ ຊິພາໄປເບິ່ງຕົ້ມປາບັດນີ້. ຕົ້ມປາຄໍ່ປານັ້ນເຕັມໝໍ້ ຕົ້ມນະ ເພິ່ນເລີດຕົ້ມ ສາວຈອມ ຄົນເດີມ. ສະບາຍດີສາວຈອມຄົນເດີມ ສະບາຍດີ ສະບາຍດີ FC ນີ້ ສະບາຍດີ FC. ມື້ນີ້ສາວຈອມຊິພາເຮັດຫຍັງເນາະ? ຕົ້ມປາຈ້າ. ຕົ້ມປາຊິເຮັດຫຍັງ? ລາບໝາກຈອງ. ຕົ້ມປາຊິລາບໝາກຈອງ ນີ້ທຸກຄົນ ຕົ້ມປາເພີນີ້ນະ ປາຄໍ່ ປາຄໍ່ປາດຸກບໍ່? ເຕັມໝໍ້ຍືໆເດີທຸກຄົນນີ້ ຕົ້ມເສືອໝາກຫາມໄດ໋ ຕົ້ມເສືອໝາກຂາມ ໝໍ້ພົດລອຍໆຢູ່ ເຕັມໝໍ້ໃຫຍ່ໆເລີຍ ຊິຕົ້ມລາບໃສ່ໝາກຈອງເນາະ. FC ເຄີຍກິນບໍ່? ຄອມເມັນມາບອກສາວຜູ້ໄທກັບສາວຈອມແດ່ເດີ ເຄີຍກິນບໍ່ນໍ? ສາວຜູ້ໄທນີ້ ຄັ້ງແລກໃນຊີວິດໄດ້ຊິໄດ້ກິນລາບໝາກຈອງ. ເຄີຍກິນບໍ່ຈອມ? ສາວຈອມ ເຄີຍກິນນະ? ໂດຍ. ແຊບບໍ່? ແຊບ ສຸດຍອດເລີຍ. ບໍ່ ເອື້ອຍນະບໍ່ເຄີຍກິນໃດ໋. ບໍ່ ຫາກະຊິໄດ້ກິນຄັ້ງແລກໃນຊີວິດນີ້ແຫຼະ ຊິພາ FC ມາກິນໃນຄັ້ງແລກໃນຊີວິດເລີຍ ຄັ້ງແລກໃນຊີວິດເນາະ. ໃສ່ກັບປາ ແລ້ວກະຊິພາມາເບິ່ງໝາກຈອງ ໝາກຈອງ ໃສ່ໝາກຈອງຫາສາວຈອມ. ເຮົາຕ້ອງເຮັດແນວໃດ? ເຮົາຕ້ອງເຮັດແນວເລີກ່ອນນີ້ນະແມ່? ນີ້ເຮົາກໍແຊ່ໃຫ້ມັນເຖິງ ແລ້ວກໍມາປັ່ນນ້ຳມັນອອກ ແລ້ວກໍມາລາບ. ແຊ່ບໍ່? ແຊ່ກ່ອນ. ເປັນແບບນີ້ຊະ. ໝາກມັນແຫ້ງໆບໍ່? ເຂົາເອົາມາແຊ່ ຫຼືເອົາໝາກເປັນມັນ? ໝາກແຫ້ງໆ ໝາກມັນແຫ້ງ. ເອົາມາແຊ່ ມັນກໍພຶງ ເງິນມັນກໍໄດ້ຫຼາຍ. ປາ ຈັກໝາກອັນນີ້ນະ ຈົນເຕັມຄັນສາມ. ໝາກ ມີຮອດ 10 ໝາກຊ້ຳ ເນາະ ເຈັດແປດໝາກນີ້ແຫຼະ. ສະບາຍດີແມ່ກຸ້ມ. ສະບາຍດີ ມາເດີ ມາກິນລາບໝາກຈອງເດີ ຊິລາບໝາກຈອງສູ່ກິນຕອນທ່ຽງນີ້. ກິນຫຼາຍຄົນເນາະ. ຊຸມແຊວຄືເກົ່າ ຢູ່ເຮືອນ ຈັກໜ້ອຍໄດ້ກິນ. ແມ່ນ ຢູ່ເຮືອນແມ່ກຸ້ມຄືເກົ່າ. ຈັກໜ້ອຍໄດ້ກິນໝາກຈອງນັ້ນ. ເຄີຍກິນແຕ່ລາບເຖົ້າ. ບໍ່ເຄີຍກິນໝາກຈອງ. ບໍ່ເຄີຍກິນລາບໝາກຈອງຈັກເທື່ອ. ບໍ່ ຄັ້ງແລກ. ຄັ້ງແລກໃນຊີວິດເລີຍ ພີ່ນ້ອງ FC ເລີຍ. ພີ່ນ້ອງ FC ເຄີຍກິນບໍ່ລາບໝາກຈອງ? ຄອມເມັນແດ່ເດີ ເນາະ. ໃສ່ຫຍັງ ໃສ່ຫຍັງຈັ່ງຊິແຊບນີ້ນະ? ໃສ່ໝາກໂຖ່ ໃສ່ໝາກລິນໄມ້ ໃສ່ໂຫຊິງໄຄ ໃສ່ອັນນີ້ ໝາກເຂືອ. ອໍ ເປັນເນື້ອແນວນີ້ເນາະ. ນີ້ໆ ເບິ່ງແດ່ທຸກຄົນ ເປັນເນື້ອງາມ ເປັນເນື້ອແຊບ ເປັນເນື້ອງາມ ຈະຄື ບຸ້ນ ຄືຊີ້ນ ຄືຊີ້ນ ຈະຄືບຸ້ນ ຈະຄື ຄືບຸ້ນເດ້ນີ້. ແມ່ນໆ ນີ້ຄືໄຂ່ປາ ໄຂ່ປາເພີທີ່ມັນສີອັນນ້ຳຕານນະ ໄຂ່ປາເພ. ເປັນຕາແຊບອີ່ຫຼີ. ຄືໄຂ່ປາເພແດ່. ເຫັນຄັ້ງແລກນະ ຄິດວ່າໄຂ່ປາ. ໝາກນ້ອຍໆ ຊ່ຳ ມີຊ່ຳຮອດນິ້ວມື ເພາະວ່າໄດ້ຫຼາຍຢູ່ແທ້ນີ້. ແມ່ນ ມີຮອດ 10 ໝາກຊ້ຳ. ໃສ່ກ້າງຈິງໆ ຊິມາໃສ່ກ້າງອອກ. ຖ້າຕິດຕາມຮັບຊົມຕອນຊິລາບເນາະ ຊິໃສ່ຫຍັງໃສ່ຫຍັງ ແລ້ວກໍມາກິນນຳກັນ ມາກິນກັບຜູ້ສາວຈອມ ຜູ້ສາວລາວ ສາວສວຍ ແລ້ວກໍສາວຜູ້ໄທເດີ. ສາວລາວເຮັດກິນກະເກັ່ງ ພໍຊິເປັນລູກສະໃພ້ແມ່ອ້າຍໄດ້ບໍ່ເນາະຈອມ? ໂດຍ ແມ່ນ. ພໍຊິເປັນລູກສະໃພ້ແມ່ອ້າຍໄດ້ບໍ່? ຜ່ານຢູ່ບໍ່? ຜ່ານຢູ່ບໍ່ເນາະ? ຖ່າຍກ່ອນ. ອ້າວ ວ້າ ໂຫຍ ອັນນີ້ ຖ່າຍ ກູກໍລົງເລີຍ. ນີ້ ເສື້ອໂຫຊິງໄຂ່ ມາຈອງເດີ ເສື້ອໂຫຊິງໄຂ່ເດ້ ມາອັນ ຄືໝາກແຫ້ງ ໝາກລິນໄມ້ ປາ ເບິ່ງເດີກ່ອນນີ້ ແຊບແທ້ໆ ປົນກັນນ້ຳອາຍຢູ່ນີ້. ຄັ້ງແລກໃນຊີວິດ ພີ່ນ້ອງ ມາເດີ. ຄັ້ງແລກໃນຊີວິດເລີຍ. ຫອມໂພດ ໂພດ ແນວມັນ ແນວມັນເສື້ອໂຫຊິງໄຂ່ ມາ ມາ ຫຼາຍຄົນ ເສື້ອບັກລອຍ ນີ້ເສື້ອແມ່. ມາເດີ FC ເດີ. ປາ ຊື້ໄດ້ເສື້ອມາຈອງນະ. ແຊບ ແຊບ. ໃຜເອົາມາ? ຢູ່ເສື້ອໄທ. ເມື່ອອັນເອົາມາ ຫາຍາກແທ້ໆເດ້ເນາະ. ເອີ ນັ້ນຜູ້ເຫັນ ຜູ້ຈະຊື້ຢູ່. ມີລະເບົາໂປນເອົາມາແຕ່ສາລະວັນພຸ້ນ ຫາຍາກແທ້ໆໄດ໋ພີ່ນ້ອງເອີຍ. ກິນຫຼາຍຄົນແຊບ ແຊບ. ຜູ້ສາວຜູ້ສະແຕມ ສະບາຍດີ. ແຊບອີ່ຫຼີ. ຈັ່ງເບິ່ງໄດ້ຕອນປານ. ຄັ້ງແລກໃນຊີວິດພີ່ນ້ອງເອີຍ ບໍ່ຜິດຫວັງ ແຊບອີ່ຫຼີ ອະລ່ອຍ. ມາແກ້ວ ແມ່ມາເດີ ມາເດີ. ແຊບພີ່ນ້ອງ ມາກິນນຳກັນເດີ ໃສ່ປາ ທາງໄທ. ເພີ່ມມາຢູ່ໄມ້ພ້ອມ. ພໍ່ເຖົ້າ ເຂົ້າຄືຕິດມືຂ້ອຍແກ. ຍັງຄືຍັງ ພີ່ນ້ອງຝັ່ງລາວຝັ່ງໄທມາກິນນຳກັນ. ສ່ຳນີ້ຍັງມີໃຫຍ່. ໂອ້ ແຊບບໍ່? ແຊບ ແຊບ ແຊບ. ຫາກິນຍາກເດ້ເນາະບ້ານເຮົາ. ອັນນີ້ກໍມາຈາກສາລະວັນພຸ້ນ ແຂວງສາລະວັນພຸ້ນ. ບ້ານຂ້ອຍບໍ່ມີ. ແຖວບ້ານສາວຜູ້ໄທບໍ່ມີ ມີແຕ່ເຂດແບບເຂດພູເຂດຜາເຂດໜາວ. ຢ້ານຫຼືໝາຍບໍ່ມີ. ມີບໍ່ມີແລ້ວ ຄັ້ງແລກໃນຊີວິດກິນ. ບ້ານເຮົາບໍ່ມີ. ມາແລ້ວ ຢູ່ເຮືອນ ຊິໄປຊິປັ່ນເຄື່ອງ ຄືມັນເຂົ້າເນາະ ຂ້ອຍຢູ່ ໄປຍ່າງງງ. ຈັກແລ້ວ ຍັງໄມ່ທັນໄດ້ອອກ. ຖ່າຍໃຫ້ແມ່ມັນເບິ່ງວ່າ ຜູກຄອນແລ້ວ. ໂອ້ ມັນຢູ່ສູງ. ເອີ ທັງກອກລັກແລ້ວ ກໍໄດ້ຜູ້ເຜົານຳອີກ. ແນວມາແລ້ວ ແນວເປັນລາຄາ ແພງມາໂລ. ໂອ້ ໂລໜຶ່ງ 450,000 ພຸ້ນ. ປະມານໂລລະ 600-700 ພຸ້ນເນາະ ເກືອບ 600-700. ເຂົາມາຫາຕະຫຼາດນັດນະ ຈັກກີບແລ້ວ 450 ໄດ້ຢູ່ຕະຫຼາດນັດ. ເປັນໝາກໄມ້ທີ່ແພງທີ່ສຸດນະ. ແຊບກະຮອດເຖົ້າເອີ ຢູ່ກະເທິງກົກໄມ້ພຸ້ນ. ໝາກຈອງ ກົກໝາກຈອງ. ບ້ານນັ້ນ ທາງນັ້ນນະ ພວກເຮົາໄດ້ກົກໝາກນີ້ນະ ຮັ່ງ. ທາງເໜືອ ບໍ່ແລ້ວ ທາງບ້ານນະນ້ອງເນາະ ທາງປາກເຊ. ແຖວບ້ານບັກເກາະບັກທຸກນີ້ກໍຫາໄມ່ໄດ້ ບ້ານບັກ ເຂົາບັກ ບ້ານເຂົາເປັນຄົນລະ ແຖວແດນນາວພຸ້ນເນາະ ມັນ ຢູ່ທ່າແດງໂຕນີ້ ບັກນີ້ວ່າ. ແຕ່ວ່າຫາໄມ່ມີ. ດຽວ ດຽວ ດຽວ. ແຊບບໍ່? ແຊບ. ປ້າ ທຸກຄົນ ເກັ່ງຄັກອີ່ຫຼີ ແຊບອີ່ຫຼີ ອະລ່ອຍ ແຊບອີ່ຫຼີ. ເບິ່ງຕົ້ນມັນຕ້ອງ ຈ້ຳຮອດນ້ຳ. ໂອ້ ເຊື່ອເຄື່ອງປຸງເຂົ້າໄປແລ້ວມັນກໍແຊບແລ້ວ. ມາໄມ່ທັນຕອນແມ່ເຖົ້າເພິ່ນປຸງເນາະ ໄປຫາຫົວຊິງໄຄ. ໂອ້ ຊິເກີນນະ. ສຳລັບຄລິບນີ້ກໍຊິຂໍຈົບໄວ້ພຽງເທົ່ານີ້ເດີ FC ເດີ. ກູມືກູເຍາະອັນນັ້ນ ມື້ນີ້ກໍ ເຍາະອັນ ພາ FC ມາກິນລາບມາຈອງຄັ້ງແລກໃນຊີວິດ. ຄືແຊບຫຼາຍເນາະ FC ທ່ານໃດທີ່ເຄີຍໄດ້ກິນແດ່ ແລ້ວກະຢູ່ຝັ່ງໄທນີ້ໝາກຈອງນີ້ມີບໍ່ ແລ້ວກະແບບໂລເທົ່າໃດເນາະ ກະຄອມເມັນມາບອກສາວຜູ້ໄທແດ່ເດີ ກັບສາວຈອມ. ມີຄືກັນນັ້ນແຫຼະ. FC ກົດໄລ ກົດແຊ ກົດຕິດຕາມນະ ສະໜັບສະໜູນສາວຜູ້ໄທໂດຍການບໍ່ກົດຂ້າມໂຄສະນາເນາະ ເພື່ອຊິມາເປັນຄ່ານົມໃຫ້ອອລາເນາະ. ຈົນແຍ່ງກະຊາມກິນນີ້ ຈົນແຍ່ງກະຊາມກິນ. ໂອ້ ແມ່ປ້າ ແມ່ເຖົ້າເລີຍເນາະ. ແຊບ. ແກງປາດຸກ ປາຄໍ່ ປາເຄັງ ປາທຳມະຊາດບ້ານເຮົາ ຝົນຕົກກໍປາລົງລີລົງຕອນ. ໃສ່ມັນຄັກແລ້ວບໍ່ນີ້. ເອົາ ຂອບຄຸນຫຼາຍໆເດີ.